ຂ່າວປະຈຳວັນທີ 1 ມີນາ 2026. ຫຼັງຈາກການໂຈມຕີທາງທະຫານຮ່ວມກັນຂອງສະຫະລັດ ແລະ ອິດສະຣາເອວ ໃນວັນທີ 28 ກຸມພາ 2026, ປັດຈຸບັນອີຣານຢູ່ໃນສະພາບທີ່ວຸ່ນວາຍພາຍໃນຢ່າງຮຸນແຮງ ແລະ ວິກິດການຜູ້ນຳ. ການພັດທະນາໃນປັດຈຸບັນໃນອີຣານ. ສຸນຍາກາດຜູ້ນຳ, ສື່ມວນຊົນຂອງລັດອີຣານໄດ້ຢືນຢັນຢ່າງເປັນທາງການກ່ຽວກັບການເສຍຊີວິດຂອງຜູ້ນຳສູງສຸດ ອາຍະໂຕລາ ອາລີ ຄາເມເນອີ ຜູ້ທີ່ເສຍຊີວິດໃນການໂຈມຕີທີ່ສຳນັກງານຂອງລາວໃນເຕເຮຣານ. ເຈົ້າໜ້າທີ່ລະດັບສູງຄົນອື່ນໆທີ່ຖືກຂ້າຕາຍ ລວມມີຫົວໜ້າເສນາທິການກອງທັບ ພົນເອກ ອັບໂດນ ບຣາຮິມ ມູຊາວີ, ລັດຖະມົນຕີກະຊວງປ້ອງກັນປະເທດ ພົນເອກ ອາຊິສ ນາເຊຍຊາເດ ແລະ ທີ່ປຶກສາດ້ານຄວາມໝັ້ນຄົງ ອາລີ ຊາມຄານີ. ການປົກຄອງຊົ່ວຄາວ, ເຈົ້າໜ້າທີ່ອາວຸໂສ ອາລີ ລາຣິຢານີ ໄດ້ປະກາດສ້າງຕັ້ງສະພາຜູ້ນຳຊົ່ວຄາວ ເພື່ອຮັກສາຄວາມຕໍ່ເນື່ອງ. ການໄວ້ອາໄລແຫ່ງຊາດ, ອີຣານໄດ້ປະກາດໄວ້ອາໄລ 40 ວັນ ແລະ ວັນພັກລັດຖະການ 7 ວັນ ຫຼັງຈາກການເສຍຊີວິດຂອງຜູ້ນຳລະດັບສູງ. ຜູ້ເສຍຊີວິດທາງທະຫານ, ສະມາຄົມວົງເດືອນແດງອີຣານ ລາຍງານວ່າມີຜູ້ເສຍຊີວິດຫຼາຍກວ່າ 200 ຄົນພາຍໃນອີຣານ, ໃນຂະນະທີ່ກຸ່ມສິດທິມະນຸດສະເອກະລາດຄາດຄະເນວ່າມີຜູ້ເສຍຊີວິດຢ່າງໜ້ອຍ 133 ຄົນ. ການຂັດແຍ່ງ ແລະ ການແກ້ແຄ້ນທີ່ຍັງດຳເນີນຢູ່. ການໂຈມຕີຄັ້ງທີສອງ, ສະຫະລັດ ແລະ ອິດສະຣາເອວ ໄດ້ເປີດການໂຈມຕີເພີ່ມເຕີມໃນວັນທີ 1 ມີນາ 2026 ໂດຍແນໃສ່ຊັບສິນທາງທະຫານໃນໃຈກາງເມືອງເຕເຮຣານ. ການໂຈມຕີຕອບໂຕ້ຂອງອີຣານ, ອີຣານໄດ້ຕອບໂຕ້ໂດຍການຍິງລູກສອນ ແລະ ໂດຣນໂຈມຕີຖານທັບຂອງສະຫະລັດໃນບາເຣນ, ກາຕາ, UAE, ຄູເວດ, ອີຣັກ ແລະ ຈໍແດນ, ພ້ອມທັງເປົ້າໝາຍຕ່າງໆໃນອິດສະຣາເອວ. ຜົນກະທົບໃນພາກພື້ນ, ຊ່ອງແຄບຮອມຸສໄດ້ຖືກປະກາດວ່າບໍ່ປອດໄພສຳລັບການຈະລາຈອນທາງການຄ້າໂດຍ IRGC ຊຶ່ງນຳໄປສູ່ການລົບກວນການຂົນສົ່ງນ້ຳມັນ ແລະ ອາຍແກັສທົ່ວໂລກ. ປະຕິກິລິຍາຂອງພົນລະເມືອງ, ລາຍງານຈາກເຕເຮຣານອະທິບາຍເຖິງຄວາມວຸ່ນວາຍ ຂະນະທີ່ຊາວບ້ານຊອກຫາທີ່ພັກອາໄສ, ແມ້ວ່າຈະມີລາຍງານວ່າພົນລະເມືອງບາງຄົນໄດ້ສະເຫຼີມສະຫຼອງການເສຍຊີວິດຂອງຜູ້ນຳສູງສຸດ. ປະທານາທິບໍດີທຣຳໄດ້ກ່າວວ່າ ຈຸດປະສົງຂອງການປະຕິບັດການ Epic Fury ແມ່ນເພື່ອທຳລາຍຄວາມສາມາດທາງທະຫານຂອງອີຣານ ແລະ ນຳມາເຊິ່ງການປ່ຽນແປງລະບອບການປົກຄອງ. ຕິດຕາມລາຍງານສົດຈາກ BBC News ແລະ The New York Times. ຄວາມແຕກຕ່າງທີ່ສຳຄັນລະຫວ່າງການຕອບສະໜອງຂອງລັດຖະບານອີຣານ ແລະ ຝ່າຍຄ້ານຕໍ່ການໂຈມຕີ ແລະ ການປ່ຽນແປງຜູ້ນຳທີ່ຜ່ານມາແມ່ນຫຍັງ? ຜູ້ຊ່ຽວຊານຄາດຄະເນຜົນໄດ້ຮັບທີ່ເປັນໄປໄດ້ອັນໃດແດ່ຂອງອີຣານຫຼັງຈາກການໂຈມຕີເຫຼົ່ານີ້? ການໂຈມຕີຂອງອິດສະຣາເອວ-ສະຫະລັດໃນປີ 2026 ຕໍ່ອີຣານ. ກະລຸນາຢ່າຍ້າຍບົດຄວາມນີ້ຈົນກວ່າການສົນທະນາຈະສິ້ນສຸດລົງ. ໃນວັນທີ 28 ກຸມພາ 2026 ອິດສະຣາເອວ ແລະ ສະຫະລັດອາເມລິກາໄດ້ເປີດການພົບປະ. ອີຣານປະຕິຍານວ່າຈະແກ້ແຄ້ນການເສຍຊີວິດຂອງຜູ້ນຳສູງສຸດ ໃນຂະນະທີ່ສະຫະລັດ-ອິດສະຣາເອວ. ວັນທີ 1 ມີນາ 2026 ມີຜູ້ບາດເຈັບເພີ່ມເຕີມຫຼາຍກວ່າ 20 ຄົນ, ລວມທັງສອງຄົນທີ່ມີອາການສາຫັດ, ກຳລັງຖືກຍົກຍ້າຍໄປໂຮງໝໍ, ບໍລິການລົດສຸກເສີນ. ປະຕິກິລິຍາຂອງປະຊາຊົນອີຣານແມ່ນແບ່ງຂົ້ວຢ່າງເລິກເຊິ່ງ, ສະທ້ອນໃຫ້ເຫັນເຖິງປະເທດຊາດທີ່ແຕກແຍກລະຫວ່າງການປົກຄອງທີ່ກົດຂີ່ຂົ່ມເຫງຫຼາຍທົດສະວັດ ແລະ ຄວາມເປັນຈິງທີ່ໜ້າຢ້ານກົວຂອງການຂັດແຍ່ງທາງທະຫານທີ່ສຳຄັນ. ປະຕິກິລິຍາພາຍໃນໃນອີຣານ. ການສະເຫຼີມສະຫຼອງ ແລະ ຄວາມສຸກ. ໃນທັນທີຫຼັງຈາກຂ່າວຂອງການສິ້ນພະຊົນຂອງອາຍາໂຕລະ ຄາເມເນອີ, ການສະເຫຼີມສະຫຼອງຢ່າງກະທັນຫັນໄດ້ເກີດຂຶ້ນໃນເຕເຮຣານ ແລະ ເມືອງຕ່າງໆ ເຊັ່ນ ຄາຣັຊ ແລະ ອິສຟາຮານ. ພະຍານລາຍງານວ່າປະຊາຊົນເຕັ້ນລຳຢູ່ຕາມຖະໜົນຫົນທາງ, ຈູດດອກໄມ້ໄຟ ແລະ ຮ້ອງໂຮຈາກຫຼັງຄາເຮືອນ. ຊາວບ້ານບາງຄົນໄດ້ຍິນສຽງຮ້ອງວ່າ ຊາຈົ່ງມີພະຊົນຍືນຍາວ, ຊຶ່ງໝາຍເຖິງລາຊາທິປະໄຕກ່ອນປີ 1979. ການໄວ້ອາໄລ ແລະ ການສະໜັບສະໜູນ. ໃນທາງກັບກັນ, ຜູ້ສະໜັບສະໜູນລະບອບການປົກຄອງຫຼາຍສິບພັນຄົນໄດ້ເຕ້ວໂຮມກັນທີ່ຈັດຕຸລັດປະຕິວັດຂອງເຕເຮຣານ ເພື່ອໄວ້ອາໄລຜູ້ນຳສູງສຸດ, ໂບກທຸງອີຣານ ແລະ ຮ້ອງວ່າ ພະເຈົ້າຍິ່ງໃຫຍ່. ທຸງສີດຳຂອງການໄວ້ອາໄລໄດ້ຖືກປົກຄຸມເປັນສັນຍະລັກຢູ່ເທິງໂດມຂອງວິຫານອິມາມເຣຊາໃນມັຊຮາດ. ຄວາມສິ້ນຫວັງ ແລະ ຄວາມຢ້ານກົວ. ພົນລະເມືອງຫຼາຍຄົນສຸມໃສ່ການຢູ່ລອດທ່າມກາງການດັບໄຟອິນເຕີເນັດ ແລະ ການປະທ້ວງຢ່າງຕໍ່ເນື່ອງ. ຊາວບ້ານໄດ້ກັກຕຸນນ້ຳ ແລະ ອາຫານ, ໂດຍບາງຄົນສະແດງຄວາມຕົກໃຈຮ່ວມກັນຕໍ່ຂອບເຂດຂອງຄວາມຮຸນແຮງ. ມີຄວາມໂກດແຄ້ນຢ່າງຫຼວງຫຼາຍ ຫຼັງຈາກລາຍງານກ່ຽວກັບການເສຍຊີວິດຂອງພົນລະເມືອງ, ລວມທັງການໂຈມຕີທີ່ຖືກກ່າວວ່າໄດ້ສັງຫານເດັກຍິງຫຼາຍສິບຄົນຢູ່ໂຮງຮຽນໃນພາກໃຕ້ຂອງອີຣານ. ບົດບາດຂອງຜູ້ອົບພະຍົບ. ການສະເຫຼີມສະຫຼອງໃນຕ່າງປະເທດ. ຝູງຊົນຈຳນວນຫຼາກຫຼາຍຂອງຊາວອີຣານອົບພະຍົບໃນຕົວເມືອງຕ່າງໆ ເຊັ່ນ ເບີລິນ, ລອນດອນ ແລະ ຊິຄາໂກ ໄດ້ຈັດການຊຸມນຸມຂະໜາດໃຫຍ່ເພື່ອສະເຫຼີມສະຫຼອງການປະທ້ວງ, ໂດຍເບິ່ງວ່າມັນເປັນການແກ້ແຄ້ນຂອງການປາບປາມຂອງລັດຖະບານໃນການຜ່ານມາ ທີ່ສັງຫານຜູ້ປະທ້ວງຫຼາຍພັນຄົນ. ຮຽກຮ້ອງໃຫ້ມີການປະຕິວັດ. ເຣຊາ ປາລາວີ ລູກຊາຍຂອງຊາຜູ້ລ່ວງລັບຂອງອີຣານ ໄດ້ອະທິບາຍການໂຈມຕີດັ່ງກ່າວວ່າເປັນການແຊກແຊງທາງມະນຸດສະຍະທຳ ແລະ ຮຽກຮ້ອງໃຫ້ປະຊາຊົນອີຣານກຽມພ້ອມສຳລັບການສູ້ຮົບສຸດທ້າຍ ເພື່ອທວງເອົາປະເທດຂອງເຈົ້າຄືນມາ. ການປະທ້ວງຕໍ່ຕ້ານການປະທ້ວງ. ການຊຸມນຸມປະນາມການກະທຳທາງການທະຫານຂອງສະຫະລັດ ແລະ ອິດສະຣາເອວ ເກີດຂຶ້ນທົ່ວໂລກ, ລວມທັງໃນເມືອງຄາຣາຄີ ປາກິສຖານ, ບ່ອນທີ່ຕຳຫຼວດໃຊ້ແກັສນ້ຳຕາເພື່ອກະຈາຍຜູ້ປະທ້ວງທີ່ບຸກໂຈມຕີສະຖານກົງສຸນສະຫະລັດ.